ຫົວໜ້າ ຊ່ວງນີ້ບໍ່ມີງານຫວາ? ທຸກແຮງແລ້ວເດ້. ເລື່ອງມີມັນກໍມີຢູ່ ແຕ່ກູບໍ່ໄວ້ໃຈມຶງ ສີມືມຶງບໍ່ທັນໄດ້ເຖິງຂັ້ນ. ຫ້ວຍ ເຂົາຫົວໜ້າບໍ່ສອນເວີຍ. ຫົວໜ້າກໍສອນແດ່ຕິ ຂ້ອຍກໍຢາກເກັ່ງຄືກັນ ສາຍໂຈນນີ້. ບອກສູດແດ່ຕິຫົວໜ້າ ແນວໃດມັນຊິເກັ່ງ? ເອີ ບໍ່ຍາກດອກ. ເຮັດຈັ່ງໃດຫົວໜ້າ? ມີແຕ່ກູຊິບອກສູດມຶງງ່າຍໆ ມຶງໄປເລາະເບິ່ງນຳເຮືອນນຳຊານ ຫຼືວ່າລົດລາງທີ່ເຂົາຈອດໄວ້ ໃຫ້ມຶງສ່ອງເບິ່ງ ຖ້າວ່າມີສິ່ງຂອງທີ່ມີຄ່າ ໃຫ້ມຶງເອົາໂລດ. ໂອ້ ກັບສິ່ງຂອງທີ່ມີຄ່ານີ້ແມ່ນເອົາເນາະຫົວໜ້າເນາະ. ເອີ ໂຕໃດທີ່ມີຄ່າໃຫ້ມຶງເອົາ ໂຕໃດບໍ່ມີຄ່າມຶງຢ່າຊິເອົາເດັດຂາດ. ວ່າແລ້ວກໍຊິລົງມືແລ້ວເດ້ນີ້ຫົວໜ້າ. ເອີ ໄປ ໄປ ໄປກ່ອນ. ບັກໂຕຍ ມຶງຊິໄປສ່ອງອີ່ຫຍັງ ອັນນັ້ນລົດກູ. ຊ້ອມ ຊ້ອມ ຫົວໜ້າ ຊ້ອມຊື່ໆ. ໂອ້ ລົດຄັນນີ້ຄືຢູ່ເດ້ນີ້ ຄືຊິມີຂອງມີຄ່າຢູ່ເດ້ນີ້. ໂລ່ງລະກູບັດນີ້. ໂອ້ ມີສອງຖົງ ຖົງໜຶ່ງມີເງິນກັບໂທລະສັບ ຖົງໜຶ່ງມີຄ່າ. ຫົວໜ້າວ່າໃຫ້ເອົາສິ່ງຂອງທີ່ມີຄ່າ ສະແດງວ່າຊິບໍ່ໄດ້ເອົາເດ້ຖົງເງິນກັບໂທລະສັບນີ້ເນາະ ຊິໄດ້ເອົາຖົງຄ່ານີ້ແຫຼະເບິ່ງຄັກ. ເອົາຕາມຫົວໜ້າວ່ານີ້ແຫຼະເນາະ ແນວເພິ່ນມີປະສົບການ. ເປັນຈັ່ງໃດເດ ບັກກະໂຕຍອອກງານມື້ນີ້ ໄດ້ເລື່ອງຢູ່ບໍ່ເດ? ໂອ້ຍ ບັກນີ້ຕາຍຍາກຢູ່ເດ້ເວີຍ ເວົ້າແລ້ວກໍເຫັນໂລດ. ເປັນຈັ່ງໃດ ໄດ້ເລື່ອງຢູ່ບໍ່ກະໂຕຍ? ໄດ້ເລື່ອງຢູ່ຫົວໜ້າ. ໃສລະ? ນີ້ເດ້ ສິ່ງຂອງທີ່ມີຄ່າ ຖົງຢາງທີ່ມີຄ່າ. ມຶງເອົາມາອີ່ຫຍັງ? ມຶງຊິຕົ້ມໄກ່ບໍ່? ກໍບໍ່ໄດ້ຕົ້ມໄກ່ດອກ ກໍເອົາມາໃຫ້ເຈົ້ານີ້ແຫຼະນີ້. ເອົາ ຊິປັນໃຫ້ຂ້ອຍຈັ່ງໃດກໍປັນ. ມັນບໍ່ມີບໍ່ແນວອື່ນ ເງິນຄຳກຳແກ້ວ ມຶງຈະເອົາຄ່າມານີ້? ມັນກໍມີຫັ້ນແຫຼະຫົວໜ້າ ມີຖົງໜຶ່ງຂ້າງກັນຫັ້ນ ເງິນເຕັມຢູ່ ໂທລະສັບກໍມີ. ແນ່ ມຶງຄືບໍ່ເອົາມາຊັ້ນນະ? ນີ້ມຶງເອົາມາອີ່ຫຍັງອັນນີ້? ເອົ້າ ຂອງໂຕນີ້ມັນມີຄ່າ ຖົງນັ້ນມັນບໍ່ມີຄ່າ. ແລ້ວມຶງຊິເອົາມາອີ່ຫຍັງລະຄ່ານີ້? ຈັກແລ້ວ ຂອງຫົວໜ້າບອກວ່າເອົາສິ່ງຂອງທີ່ມີຄ່າ ໂຕໃດບໍ່ມີຄ່າບໍ່ໃຫ້ເອົາເດັດຂາດ. ຂ້ອຍກໍເຫັນແຕ່ຖົງນີ້ແຫຼະມີຄ່າ ຖົງອື່ນຫັ້ນມີແຕ່ເງິນ ຂ້ອຍກໍເລີຍບໍ່ເອົາ. ໂອ້ ສະຫຼຸບແລ້ວນີ້ ມຶງເອົາແຕ່ສິ່ງຂອງໂຕໃດທີ່ມັນມີຄ່າເນາະ? ແມ່ນຫົວໜ້າ ຂ້ອຍກໍຢາກໄດ້ຢູ່ຖົງໂຕມີເງິນຫັ້ນ ຫາກຫົວໜ້າບອກໃຫ້ເອົາແຕ່ໂຕມີຄ່າ. ໂອ້ຍ ບັກຄວາຍ! ເອົາອີກແລ້ວ ເອົາອີກແລ້ວ ຫຼົງຊື່ຂ້ອຍອີກແລ້ວ. ຂ້ອຍຊື່ຂີ້ໂຕຍ ບໍ່ໄດ້ຊື່ຄວາຍ. ໂອ້ຍເນາະ ເອີຍ ກູຜິດເອງ. ແນ່ຫົວໜ້າ ຄ່ານີ້ຊິປັນກັນຈັ່ງໃດ? ກັບມາປັນກັນກ່ອນຕິ. ເອົາ ເຊີນ ໃຫ້ມຶງໄປກິນກັບລູກກັບເມຍມຶງຊະ ອັນຄ່າຫັ້ນ. ຫາກຢູ່ເຮືອນກໍບໍ່ມີເປັດມີໄກ່ໄດ້ລະບັດນີ້ ຊິບໍ່ໄດ້ໄປລັກອີກແລ້ວບໍ່? ຫົວໜ້າເພິ່ນໃຫ້ລັກແຕ່ຄ່າ ເຈັບເສັ້ນນຳຫົວໜ້າບັດນີ້ ເຊົາຊິໄດ້ປ່ຽນຫົວໜ້າໃໝ່ລະ.